ສະບາຍດີທ່ານຜູ້ຊົມ, ມື້ນີ້ພົບກັບພວກເຮົາທັງສອງ ບຸບຜາວັນ ອິນທະວົງ ແລະ ອິນດາລີ ສໍພາບມີໄຊ ເຈົ້າ ເຊິ່ງຈະນຳພາບັນດາທ່ານເຂົ້າສູ່ຮູ້ເຫັນປະເດັນຂ່າວ ແລະ ກໍຈະນຳເອົາແຫຼ່ງຂໍ້ມູນຂ່າວສານເຫດການທີ່ພົ້ນເດັ່ນ ບໍ່ວ່າຈະເປັນທາງດ້ານການເມືອງ, ການທະຫານ, ເຈົ້າ ພາລາທິການ, ເຕັກນິກ, ວັດທະນະທຳ, ສັງຄົມ, ສາລະໜ້າຮູ້, ກິລາ ແລະ ການບັນເທີງທັງພາຍໃນ ແລະ ຕ່າງປະເທດ ເຖິງໜ້າໜັງສືພິມກອງທັບປະຊາຊົນລາວສະບັບອອກລາຍວັນ ນຳມາສະເໜີຕໍ່ກັບບັນດາທ່ານ ໃນເວລາ 6 ໂມງ 00 ຫາ 6 ໂມງ 30 ນາທີຂອງຕອນເຊົ້າທຸກໆວັນ. ເຈົ້າ, ເຊິ່ງວ່າເຮົາທັງສອງໃນມື້ນີ້ກໍໄດ້ນຳເອົາໜັງສືພິມກອງທັບ ສະບັບເລກທີ 56121 ວັນສຸກ 16 ມິຖຸນາ 2023 ມານຳສະເໜີຕໍ່ກັບບັນດາທ່ານ ແລະ ທຳອິດນີ້ເຮົາຈະມາເລີ່ມກັນທີ່ຄະນະບໍລິຫານງານພັກ ຫ້ອງວ່າການກະຊວງປ້ອງກັນປະເທດ ສຳເລັດກອງປະຊຸມຄົບຄະນະກາງສະໄໝ. ວັນທີ 14 ມິຖຸນາ 2023 ທີ່ຜ່ານມາ, ຫ້ອງວ່າການກະຊວງປ້ອງກັນປະເທດ ໄດ້ສຳເລັດກອງປະຊຸມຄົບຄະນະກາງສະໄໝຂອງຄະນະບໍລິຫານງານພັກ ອົງການຫ້ອງວ່າການກະຊວງປ້ອງກັນປະເທດສະໄໝທີ 5 ໂດຍການເປັນປະທານຂອງສະຫາຍພົນຕີ ຈັນທອງ ສອນຕະອາດ ກຳມະການຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ ແລະ ນອກຈາກນີ້ກໍມີສະຫາຍພົນຕີ ສາຍໃຈ ກຸມມະສິດ ກຳມະການຄະນະປະຈຳພັກກະຊວງ, ເລຂາຄະນະພັກ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ພ້ອມດ້ວຍຄະນະບໍລິຫານງານພັກ, ອົງການຫ້ອງວ່າການ, ຄະນະກົມຈັດຕັ້ງພັກ. ແລະ ນອກຈາກນີ້ກໍມີສະຫາຍພົນຈັດຕະວາ ເດືອນສະຫວັນ ສາຍພິມຄຳ ປະທຸມ ຮອງເລຂາຄະນະພັກອົງການ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ໄດ້ຜ່ານບົດສະຫຼຸບສຳຫຼວດການນຳພາຂອງກອງປະຊຸມກາງສະໄໝຄະນະບໍລິຫານງານພັກ ແລະ ອົງການຫ້ອງວ່າການກະຊວງປ້ອງກັນປະເທດສະໄໝທີ 5 ເຊິ່ງວ່ານັ້ນກໍແມ່ນການປະຊຸມຂອງຄະນະບໍລິຫານງານອັນພັກຂອງກະຊວງປ້ອງກັນປະເທດເຮົາທີ່ໄດ້ສຳເລັດໄປ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ວິທະຍາຄານພາລາທິການກອງທັບ ເປີດຝຶກອົບຮົມລະບຽບການຄຸ້ມຄອງນັກຮຽນນັກສຶກສາ. ເຊິ່ງໃນວັນທີ 12 ມິຖຸນາ 2023 ຢູ່ທີ່ວິທະຍາຄານພາລາທິການກອງທັບ ໄດ້ຮ່ວມກັບກົມໃຫຍ່ເສນາທິການກອງທັບ ໄດ້ເປີດຝຶກອົບຮົມລະບຽບການໃນການຄຸ້ມຄອງພະນັກງານນັກຮົບ, ນັກຮຽນນັກສຶກສາ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍພົນຕີ ພັນແສງ ບຸນພັນ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ເຊິ່ງກໍມີສະຫາຍຮອງຫົວໜ້າກົມໃຫຍ່ພາລາທິການກອງທັບ, ກົມໂຮງຮຽນ, ກົມເສນາພາລາ, ອຳນວຍການວິທະຍາຄານພາລາທິການ, ອະນຸກຳມະການ, ພະນັກງານນັກຮົບ ຕະຫຼອດຮອດນັກຮຽນນັກສຶກສາເຂົ້າຮ່ວມ. ສະຫາຍພັນໂທ ພົງສຸລິຍາ ເພັງຄູນ ຮອງຫົວໜ້າກົມໂຮງຮຽນ ໄດ້ຜ່ານແຜນການ ແລະ ຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການປັບປຸງລະບຽບແບບແຜນວິທີການປະສານງານ ການພົວພັນຂອງຄະນະພັກຄະນະບັນຊາອົງການຈັດຕັ້ງທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດລະບຽບການຕ່າງໆຂອງບັນດານັກຮຽນ, ຄູອາຈານ ໃຫ້ມີຄວາມເປັນເອກະພາບ ແລະ ຖືກຕ້ອງຕາມຂໍ້ກຳນົດກົດລະບຽບທີ່ກົມໃຫຍ່ເສນາທິການກອງທັບ ແລະ ກະຊວງປ້ອງກັນປະເທດວາງອອກ ໃຫ້ມີຄວາມເປັນເອກະພາບ. ເຈົ້າ, ທ່ານຜູ້ຊົມ ແລະ ຕໍ່ຈາກວິທະຍາຄານພາລາທິການກອງທັບໄດ້ເປີດຊຸດອົບຮົມໃຫ້ແກ່ນັກຮຽນນັກສຶກສາແລ້ວ, ເຮົາມາຕໍ່ກັນທີ່ຄະນະຜູ້ແທນກົມໃຫຍ່ເສນາຮັກຣັດເຊຍ ແລະ ກົມເສນາຮັກລາວ ພົບປະກັນທັງສອງຝ່າຍ. ໃນໂອກາດທີ່ຄະນະຜູ້ແທນກົມໃຫຍ່ເສນາຮັກກະຊວງປ້ອງກັນປະເທດຣັດເຊຍມາຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 12 ຫາ 16 ມິຖຸນາ 2023, ວັນທີ 13 ມິຖຸນາ ໄດ້ຈັດກອງປະຊຸມພົບປະສອງຝ່າຍ ລະຫວ່າງຄະນະຜູ້ແທນກົມເສນາຮັກກະຊວງປ້ອງກັນປະເທດຣັດເຊຍ ແລະ ເສນາຮັກກົມໃຫຍ່ພາລາທິການກອງທັບປະຊາຊົນລາວເຮົາ ໂດຍການເຂົ້າຮ່ວມຂອງສະຫາຍພົນຈັດຕະວາ ດອກເຕີ ຄຳແພງ ພູມມາແກ້ວ ຫົວໜ້າກົມເສນາຮັກກົມໃຫຍ່ພາລາທິການກອງທັບປະຊາຊົນລາວ ຝ່າຍຣັດເຊຍ ນຳໂດຍສະຫາຍພົນຈັດຕະວາ ປາແວວ ໄກນູກົບ ຫົວໜ້າໂຮງໝໍທະຫານສູນກາງ ກະຊວງປ້ອງກັນປະເທດຣັດເຊຍ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ, ເຊິ່ງວ່າໃນກອງປະຊຸມດັ່ງກ່າວກໍໄດ້ປຶກສາຫາລືໃນຂົງເຂດວຽກງານເສນາຮັກ, ເຊິ່ງຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນລາຍງານໂດຍຫຍໍ້ສະພາບການເຄື່ອນໄຫວວຽກງານຕາມພາລະບົດບາດຂອງຕົນໃນໄລຍະຜ່ານມາ, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງກະຊວງປ້ອງກັນປະເທດລາວ ແລະ ຣັດເຊຍທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ເພີ່ມພູນ ແລະ ກໍທະວີຄູນຂຶ້ນເລື້ອຍໆ. ເຊິ່ງວ່າການພົບປະທັງສອງຝ່າຍໃນຄັ້ງນີ້ກໍເພື່ອແລກປ່ຽນບົດຮຽນເຊິ່ງກັນແລະກັນໃນວຽກງານເສນາຮັກ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕິດຕາມເບິ່ງກົມໃຫຍ່ພາລາທິການ ປາຖະກະຖາວິລະກຳຜ່າວົງປິດລ້ອມຂອງກອງພັນທີ 2 ແລະ ການໂຕນຄຸກຂອງຜູ້ນຳແນວລາວຮັກຊາດ. ເຊິ່ງໃນວັນທີ 14 ມິຖຸນາ 2023 ນີ້, ກົມໃຫຍ່ພະລາທິການກອງທັບ ໄດ້ຈັດຕັ້ງປາຖະກະຖາມູນເຊື້ອສອງວັນປະຫວັດສາດຂອງຊາດ ຄືວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 64 ປີ 18 ພຶດສະພາ 1959 ຫາ 18 ພຶດສະພາ 2023 ແລະ ວັນວິລະກຳໂຕນອອກຈາກຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 63 ປີ 25 ພຶດສະພາ 1960 ຫາ 25 ພຶດສະພາ 2023. ການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດທີ່ຢູ່ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ກອງທັບ, ເຊິ່ງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່ຫຼອກລວງຂອງສັດຕູ. ຈາກນັ້ນກໍໄດ້ຍົກໃຫ້ເຫັນເຫດການວິລະກຳຂອງຜູ້ນຳແນວລາວຮັກຊາດໂຕນອອກຈາກຄຸກໂພນເຄັງຢ່າງມະຫັດສະຈັນ, ແມ່ນໄຊຊະນະທີ່ແລກມາດ້ວຍຄວາມທຸກທໍລະມານ ແລະ ແສນລຳບາກນານາປະການ. ເຖິງວ່າຈະຖືກຈັບກຸມຄຸກຂັງກໍບໍ່ມີທາງຍອມຈຳນົນໂດຍເດັດຂາດ. ອັນນີ້ກໍຍ້ອນບັນດາຜູ້ນຳເຮົາຖືປະເທດຊາດສູງກວ່າຊີວິດຂອງຕົນ. ເຊິ່ງການເລົ່າຄືນມູນເຊື້ອສອງວັນປະຫວັດສາດ ກໍເພື່ອແນໃສ່ເຮັດໃຫ້ນາຍ ແລະ ພົນທະຫານໄດ້ຮັບຮູ້ເຊື່ອມຊຶມເຖິງບັນດາເຫດການ ແລະ ການເຄື່ອນໄຫວແຕ່ລະໄລຍະຂອງຜູ້ນຳແນວລາວຮັກຊາດ. ເຈົ້າ, ທ່ານຜູ້ຊົມ, ຈາກການປາຖະກະຖາທັງສອງວັນປະຫວັດສາດແລ້ວ, ເຮົາມາຕໍ່ທີ່ໂຮງຮຽນທະຫານຊາຍແດນ 712 ປິດຊຸດອົບຮົມກໍ່ສ້າງນາຍສິບທະຫານຊາຍແດນຊຸດທີ 5. ເຊິ່ງວ່າພິທີອົບຮົມກໍ່ສ້າງນາຍສິບທະຫານຊາຍແດນຊຸດທີ 5 ສົກຮຽນ 2022 ຫາ 2023 ຂອງໂຮງຮຽນທະຫານຊາຍແດນ 712 ໄດ້ຈັດຂຶ້ນໃນວັນທີ 15 ມິຖຸນາທີ່ຜ່ານມາ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ສີພັນ ພຸດທະວົງ ກຳມະການຄະນະພັກກົມໃຫຍ່, ຫົວໜ້າກົມທະຫານຊາຍແດນ, ກົມໃຫຍ່ເສນາທິການກອງທັບ. ເຊິ່ງວ່າການຈັດຕັ້ງປະຕິບັດໂຄງການຫຼັກສູດຂອງນາຍສິບທະຫານຊາຍແດນໄລຍະ 1 ປີຜ່ານມາ, ຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານແຕ່ລະສະຫາຍແມ່ນໄດ້ຖືເອົາວຽກງານອົບຮົມເປັນວຽກງານໃຈກາງຂອງໂຮງຮຽນ ເພື່ອຮັບປະກັນໃຫ້ແກ່ການກໍ່ສ້າງກຳລັງທະຫານຊາຍແດນໃຫ້ມີຄຸນນະພາບດີ, ພ້ອມທັງເປັນເຈົ້າການຈັດຕັ້ງຜັນຂະຫຍາຍໂຄງການຫຼັກສູດການຮຽນການສອນຢ່າງເຂັ້ມງວດ, ກໍຖືໄດ້ວ່າເປັນການເຮັດໃຫ້ພະນັກງານທະຫານທີ່ຢູ່ໃນທະຫານຊາຍແດນພວກເຮົານັ້ນ ໄດ້ຮັບການຮ່ຳຮຽນ ແລ້ວກໍຈົບໄປເພື່ອມີຄຸນນະພາບ ແລ້ວກໍມີໄດ້ທັງປະລິມານພ້ອມຄຸນນະພາບ ທີ່ໂຮງຮຽນທະຫານຊາຍແດນ 712. ເຈົ້າ, ທ່ານຜູ້ຊົມ, ເຊິ່ງຕໍ່ຈາກໂຮງຮຽນທະຫານຊາຍແດນ 712 ປິດຊຸດອົບຮົມກໍ່ສ້າງນາຍສິບທະຫານຊາຍແດນຊຸດທີ 5 ແລ້ວ, ເຮົາມາຕິດຕາມເບິ່ງວິທະຍາຄານພະລາທິການກອງທັບ ສະຫຼຸບຖອດຖອນບົດຮຽນຫຼັກສູດກໍ່ສ້າງແພດປະລິນຍາຕີສາມຮຸ່ນທຳອິດ. ເຊິ່ງໃນວັນທີ 14 ມິຖຸນາ 2023 ວິທະຍາຄານການແພດກອງທັບ ສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດຫຼັກສູດກໍ່ສ້າງແພດປະລິນຍາຕີສາມຮຸ່ນທຳອິດ ໄລຍະປີ 2014 ຫາ 2022 ໂດຍການເປັນປະທານຂອງສະຫາຍພົນຕີ ຄຳເພັດ ສີສານົນ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ພະລາທິການກອງທັບ. ການກໍ່ສ້າງແພດໃນທຸກລະບົບ ນັບແຕ່ຊັ້ນກາງ, ຊັ້ນສູງ ແລະ ປະລິນຍາຕີ ແມ່ນບັນລຸໝາກຜົນດີ. ໃນນັ້ນ, ຫຼັກສູດປະລິນຍາຕີທົ່ວໄປ ລະບົບ 6 ປີຊັ້ນສູງ, ລະບົບ 2 ປີ, ແພດພາຍໃນ, ແພດພາຍນອກ, ວາງຢາສະຫຼົບ, ຫົວໃຈເສັ້ນເລືອດ, ບຳລຸງໄລຍະສັ້ນ, ວິຊາການແພດທະຫານ ລະບົບ 6 ເດືອນ, ຂໍອະໄພ, ບຳລຸງການບົ່ງມະຕິດ້ວຍຄື້ນສຽງ ລະບົບ 6 ເດືອນ. ໃນນີ້ໄດ້ສ້າງໂຄງການຫຼັກສູດປະລິນຍາຕີວິຊາທຳມະຊາດ, ສັງຄົມ, ກິລາປ້ອງກັນຊາດ, IT, ການແພດພື້ນຖານ, ການແພດຄລີນິກ ແລະ ການແພດການທະຫານ, ມີ 52 ວິຊາຮຽນ, 226 ໜ່ວຍກິດ. ຜ່ານການຈັດຕັ້ງປະຕິບັດການຮຽນການສອນໃນສາມລຸ້ນໄດ້ເອົາ 10 ມາດຖານ, ໃນນັ້ນມີ 50 ຕົວຊີ້ວັດ ຕີລາຄາໄດ້ຫ້າລະດັບ ເປັນຕົ້ນ ດີຫຼາຍ, ດີ, ພໍໃຊ້ ແລະ ອ່ອນຫຼາຍ. ຜ່ານການຈັດຕັ້ງສາມລຸ້ນຜ່ານມາແມ່ນບັນລຸໄດ້ທັງປະລິມານ ແລະ ຄຸນນະພາບ, ສະເລ່ຍລະດັບດີໄດ້ 92 ສ່ວນຮ້ອຍຂຶ້ນໄປ. ນັກຮຽນແພດທີ່ຈົບຈາກວິທະຍາຄານການແພດກອງທັບແມ່ນໄດ້ຊັບຊ້ອນລົງບັນດາກຳລັງຫຼວງ ແລະ ກຳລັງທ້ອງຖິ່ນ. ເຈົ້າ ຖືໄດ້ວ່າເປັນບຸກຄະລາກອນທີ່ທາງກອງທັບ ແລະກໍທາງທົ່ວປະເທດຂອງພວກເຮົາ ຄວາມຕ້ອງການໃນການກໍ່ສ້າງແພດປະລິນຍາຕີສາມລຸ້ນທຳອິດນີ້. ເຈົ້າ. ນອກຈາກນັ້ນເຮົາກໍມາຕໍ່ກັນທີ່ເອກອັກຄະລັດຖະທູດມົງໂກລີປະຈຳລາວ ເດີນທາງຢ້ຽມຢາມກອງຜະລິດກະສິກຳຄົບວົງຈອນເລກ 1 ກອງທັບ. ເຊິ່ງວ່າໃນວັນທີ 14 ມິຖຸນາທີ່ຜ່ານມາ, ທ່ານ ບຽນ ຢາຊູເລນ ອາຈຳຊືຣັງ ເອກອັກຄະລັດຖະທູດມົງໂກລີປະຈຳລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມກອງຜະລິດກະສິກຳຄົບວົງຈອນເລກ 1 ກອງທັບ. ໃນການລົງຢ້ຽມຢາມໃນຄັ້ງນີ້ກໍເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການພົວພັນອັນດີງາມຂອງສອງປະເທດ ຕະຫຼອດໄລຍະເວລາ 60 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດນຳກັນມາ, ເຊິ່ງສ້າງຕັ້ງໃນວັນທີ 12 ກັນຍາ 1962 ເພື່ອສະແດງອອກໃນການແລກປ່ຽນການຢ້ຽມຢາມ ແລະກໍທັງຂັ້ນການນຳສູງຂອງສອງປະເທດໃນໄລຍະຜ່ານມາ ແລະ ພ້ອມທັງນີ້ກໍເພື່ອເປັນການຮ່ວມມືທັງສອງປະເທດລາວ ແລະ ມົງໂກລີ ທີ່ມີມາແຕ່ດົນນານແລ້ວນັ້ນ ສືບຕໍ່ຂຶ້ນເລື້ອຍໆ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ກົມເຕັກນິກເຫຼົ່າຮົບ ຈັດພິທີມອບຮັບ ຈັດພິທີຫ້ອງສາກໝໍ້ໄຟໃຫ້ກອງພັນໃຫຍ່ 661. ໃນວັນທີ 14 ມິຖຸນາ 2023 ກົມເຕັກນິກເຫຼົ່າຮົບ ກົມໃຫຍ່ເຕັກນິກກອງທັບ ໄດ້ຈັດພິທີມອບຮັບຫ້ອງສາກໝໍ້ໄຟໃຫ້ກອງພັນໃຫຍ່ 661 ໂດຍການເປັນປະທານຂອງສະຫາຍພົນຈັດຕະວາ ຄອນສະຫວັນ ມິ່ງຈຳປາບານ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມເຕັກນິກກອງທັບ. ອີງຕາມທິດນຳຂອງກົມໃຫຍ່ເຕັກນິກກອງທັບ ວ່າດ້ວຍການດຳເນີນວຽກງານຮັບປະກັນເຕັກນິກຢູ່ບັນດາກົມກອງເຫຼົ່າຮົບໃຫ້ດີ, ມີຄວາມພ້ອມໃນການເຮັດສຳເລັດໜ້າທີ່ຂອງກົມກອງ. ກົມໃຫຍ່ເຕັກນິກກອງທັບຕົກລົງມອບໝາຍໃຫ້ກົມເຕັກນິກເຫຼົ່າຮົບປະກອບອຸປະກອນ ແລະ ປັບປຸງບູລະນະຫ້ອງສາກໝໍ້ໄຟ ໃຫ້ແກ່ກອງພັນໃຫຍ່ 661 ເພື່ອບູລະນະການສາກໝໍ້ໄຟລົດວິຊາສະເພາະໃຫ້ຮັບປະກັນຄຸນນະພາບ, ມີຄວາມພ້ອມໃນການປະຕິບັດໜ້າທີ່ຝຶກແອບຮ່ຳຮຽນ ແລະ ກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ. ເຈົ້າ, ຕໍ່ຈາກເຫຼົ່າຮົບເຕັກນິກແລ້ວ, ເຮົາກໍມາຕໍ່ທີ່ກົມໃຫຍ່ເສນາທິການກອງທັບ ມອບເງິນອຸດໜູນອອກທະຫານ ແລະ ເງິນອຸດໜູນເສຍຊີວິດ. ວັນທີ 14 ທີ່ຜ່ານມາ, ກົມໃຫຍ່ເສນາທິການກອງທັບໄດ້ຈັດພິທີມອບຮັບເງິນອຸດໜູນອອກທະຫານ ແລະ ເງິນອຸດໜູນເສຍຊີວິດງວດທີ 1 ປີ 2023. ເຊິ່ງການມອບເງິນອຸດໜູນໃນຄັ້ງນີ້ກໍເພື່ອອີງຕາມການສະເໜີຂໍອຸດໜູນຮັບເງິນອຸດໜູນອອກທະຫານ ແລະ ເສຍຊີວິດຂອງນາຍທະຫານ ແລະ ສະມາຊິກຄອບຄົວຢູ່ບັນດາກົມກອງທີ່ຂຶ້ນກັບກົມໃຫຍ່ເສນາທິການກອງທັບ ຕົກລົງມອບເງິນອຸດໜູນອອກທະຫານໃຫ້ສາມສະຫາຍ, ລວມເປັນເງິນທັງໝົດ 127 ລ້ານກວ່າກີບ, ມອບເງິນອຸດໜູນເສຍຊີວິດໃຫ້ສີ່ສະຫາຍ, ລວມເປັນເງິນທັງໝົດ 113 ລ້ານກວ່າກີບ. ກໍຖືວ່າເປັນວຽກງານນະໂຍບາຍທີ່ທາງກອງທັບຂອງພວກເຮົານັ້ນບໍ່ໄດ້ປ່ອຍປະລະເລີຍ ແລະ ກໍໄດ້ມີຄວາມເອົາໃຈໃສ່ເບິ່ງແຍງທາງພະນັກງານນັກຮົບທີ່ເສຍຊີວິດໄປ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຂ່າວເທິງໜ້າໜັງສືພິມໜ້າທີ 1 ທີ່ເຮົາທັງສອງ ເຈົ້າ ນຳມາສະເໜີຕໍ່ກັບບັນດາທ່ານ. ເອົາເປັນວ່າໄລຍະນີ້ໄປຮັບຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ, ແລ້ວຈຶ່ງກັບມາພົບກັນໃນໄລຍະຕໍ່ໄປຂອງທາງຮູ້ເຫັນປະເດັນຂ່າວ. ເມື່ອພວກເຮົາຢູ່ພາຍໃຕ້ຊາຍຄາຂອງສະຖານີໂທລະພາບກອງທັບ. ບໍ່ວ່າຈະໃກ້ ຫຼື ໄກ, ສະດວກ ຫຼື ຫຍຸ້ງຍາກ, ພວກເຮົາກໍພ້ອມທີ່ຈະເດີນທາງໄປເອົາຂໍ້ມູນຂ່າວສານ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມທັນເວລາ, ທັນເຫດການ. ເຮົາ ສິບໂທ ວັນນະນີ ໄຊຍະລາດ ມີຄວາມພາກພູມໃຈທີ່ໄດ້ຮັບໃຊ້ປະເທດຊາດ ແລະ ຮັບໃຊ້ປະຊາຊົນ. ພວກເຮົາຄຳນຶງເຖິງຈັນຍາບັນ ແລະ ໜ້າທີ່ຮັບຜິດຊອບສະເໝີ. ຫົວໃຈຫຼັກຂອງການເຮັດວຽກແມ່ນ ວ່ອງໄວ, ຊັດເຈນ, ຄົບຖ້ວນ ແລະ ຖືກຕ້ອງ. ໂທລະພາບກອງທັບກຳເນີດເຕີບໃຫຍ່, ຂະຫຍາຍໂຕ ຄຽງຄູ່ກັບການພັດທະນາຂອງກອງທັບໃນໄລຍະໃໝ່. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນ ແລະ ຈິດໃຈອັນເປັນໜຶ່ງດຽວໃນການນຳສະເໜີຂ່າວສານ, ການເຄື່ອນໄຫວຂອງກອງທັບປະຊາຊົນລາວ ກໍຄືປະເທດຊາດ. ພວກເຮົາມີການວາງແຜນພັດທະນາປັບປຸງການເຮັດວຽກໃນທຸກໆອາທິດ. ເພື່ອໃຫ້ແນ່ໃຈວ່າທ່ານຜູ້ຊົມຈະໄດ້ຮັບສາລະຄວາມຮູ້ທີ່ຄົບຖ້ວນ ແລະ ຊັດເຈນ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ກັບເຂົ້າມາສູ່ຮູ້ເຫັນປະເດັນຂ່າວ, ທ່ານຜູ້ຊົມ, ເຊິ່ງໄລຍະນີ້ເຮົາທັງສອງກໍຍັງຈະນຳເອົາຂ່າວເທິງໜ້າໜັງສືພິມກອງທັບປະຈຳລາຍວັນມານຳສະເໜີຕໍ່ກັບບັນດາທ່ານ. ເຈົ້າ, ໄລຍະນີ້ເຮົາມາຕິດຕາມເບິ່ງວຽກງານຮັບປະກັນເຮັດໃຫ້ແຂວງສາລະວັນມີຄວາມສະຫງົບປອດໄພຢ່າງໜັກແໜ້ນ. ສະຫາຍພົນຈັດຕະວາ ພູວັນ ພິມມະຈັນ ກຳມະການຄະນະປະຈຳພັກແຂວງ, ຫົວໜ້າການເມືອງ ກອງບັນຊາການທະຫານແຂວງສາລະວັນ ໃຫ້ຮູ້ວ່າ ເພື່ອເຮັດໃຫ້ແຂວງສາລະວັນສຳເລັດໜ້າທີ່ການເມືອງຂອງກົມກອງທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ເພີ່ມທະວີການຊີ້ນຳນຳພາຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນເຮັດໃຫ້ສະຖຽນລະພາບ ແລະ ຄວາມໝັ້ນຄົງພາຍໃນແຂວງມີຄວາມສະຫງົບ, ຍູ້ແຮງການພັດທະນາເສດຖະກິດສັງຄົມ, ໄດ້ຊີ້ນຳອົງການກົມກອງຮາກຖານຍົກສູງສະຕິເປັນເຈົ້າ, ສະກັດກັ້ນ ແລະ ຕ້ານທຸກກົນອຸບາຍຂອງພວກກຸ່ມຄົນບໍ່ດີ ແລະ ອິດທິກຳລັງປໍລະປັກ, ເປັນເຈົ້າການໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ແລະ ສືບຕໍ່ຈັດຕັ້ງກຳລັງລົງກໍ່ສ້າງຮາກຖານການເມືອງ, ສ້າງທ່າສະໜາມສາມຂັ້ນ, ຕິດພັນກັບວຽກງານສາມສ້າງຂອງພັກ, ໂດຍສຸມໃສ່ບໍລິເວນຊາຍແດນ, ເຂດຫ່າງໄກສອກຫຼີກ, ບັນດາຈຸດສຸມຂອງແຂວງ, ສົມທົບແໜ້ນສາມດ້ານໄປພ້ອມໆກັນ, ດ້ານການເມືອງ, ເສດຖະກິດ ແລະ ການທະຫານ, ຫັນເອົາກຳລັງລົງກໍ່ສ້າງຮາກຖານ, ປະຕິບັດໄດ້ສີ່ເນື້ອໃນ ແລະ ສີ່ຄາດໝາຍ, ກຳແໜ້ນຮາກຖານປະຊາຊົນ. ເຈົ້າ, ນັ້ນກໍຖືໄດ້ວ່າເປັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັບປະກັນໃຫ້ແຂວງນັ້ນມີຄວາມສະຫງົບປອດໄພຢ່າງໜັກແໜ້ນ. ເຈົ້າ. ທ່ານຜູ້ຊົມ, ຕໍ່ຈາກນັ້ນເຮົາມາຕໍ່ກັນທີ່ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຊິ່ງຫຼາຍໜ່ວຍພັກໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ເຊິ່ງໃນໄລຍະທີ່ຜ່ານມາ ໃນກຳລັງປະກອບອາວຸດຂອງພວກເຮົາກໍໄດ້ມີການລົງກວດກາເພື່ອສ້າງໃຫ້ກົມກອງນັ້ນກາຍເປັນໜ່ວຍພັກປອດໃສ ແລະ ເຂັ້ມແຂງໜັກແໜ້ນ. ຂໍອະໄພ, ສະຫາຍພັນໂທ ສີພົນ ແສງຄຳ ຮອງເລຂາຄະນະພັກ, ຫົວໜ້າການເມືອງ ສູນຝຶກອົບຮົມກອງພົນທີ 3 ໃຫ້ຮູ້ວ່າ ການນຳພາປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳສົກປີ 2022 ຫາ 2023 ຂອງຄະນະພັກສູນຝຶກອົບຮົມກອງພົນທີ 3 ຜ່ານມາ, ເຊິ່ງວ່າໃນປັດຈຸບັນທີ່ສູນຝຶກຂອງພວກເຮົານັ້ນ ກອງພົນທີ 3 ກໍມີໜຶ່ງຄະນະພັກ, ມີສາມຄະນະພັກຮາກຖານ, ມີ 11 ໜ່ວຍພັກຂຶ້ນກັບ, ຜ່ານການຕີລາຄາກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໄດ້ຖືກຮັບຮອງຈາກຄະນະພັກປະຈຳກະຊວງປ້ອງກັນປະເທດ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເກົ້າໜ່ວຍພັກ, ກາງສອງໜ່ວຍພັກ, ສະມາຊິກພັກແຂງ 108 ສະຫາຍ, ຍິງເຈັດສະຫາຍ, ກາງຫົກສະຫາຍ ແລະ ຍິງສອງສະຫາຍ, ກໍຖືໄດ້ວ່າເປັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢູ່ທີ່ກອງພົນທີ 3 ແລະ ກົມກອງອື່ນໆໃນທົ່ວກຳລັງປະກອບອາວຸດຂອງພວກເຮົາກໍຍັງພ້ອມກັນສ້າງຜົນງານເພື່ອຈະເຮັດໃຫ້ກົມກອງຕົວເອງນັ້ນກາຍເປັນກອງປອດໃສເຂັ້ມແຂງໜັກແໜ້ນ. ເຈົ້າ, ແລະ ກໍເຫັນໄດ້ວ່າແຕ່ລະໜ່ວຍພັກແມ່ນໄດ້ຍົກສູງບົດບາດການນຳພາຂອງຕົນ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ທ່ານຜູ້ຊົມ, ແລະ ຕໍ່ໄປເຮົາມາຕໍ່ກັນທີ່ກອງພົນທີ 4 ປິດຊຸດອົບຮົມສາມລະບົບ ສົກປີ 2022 ຫາ 2023 ເຊິ່ງໃນວັນທີ 12 ມິຖຸນາ 2023 ຢູ່ທີ່ສະໂມສອນສູນຝຶກກອງພົນທີ 4 ໄດ້ຈັດພິທີປິດຊຸດອົບຮົມກໍ່ສ້າງເລັ່ງລັດສາຍບັນຊາລະບົບ 10 ເດືອນ ຊຸດທີ 1, ນັກຮຽນກໍ່ສ້າງນາຍສິບ ຊຸດທີ 11 ແລະ ນັກຮຽນອຸປະໂພກບໍລິໂພກຊັ້ນຕົ້ນລະບົບ 10 ເດືອນ ປະຈຳສົກປີ 2022 ຫາ 2023. ກໍ່ສ້າງເລັ່ງລັດສາຍບັນຊາຊຸດທີ 1 ລະບົບ 10 ເດືອນ ມີຈຳນວນ 28 ສະຫາຍ. ເນື້ອໃນການອົບຮົມໄດ້ແບ່ງອອກເປັນສາມພາກ ຄື ພາກລະບຽບກິລາ, ພາກການເມືອງ, ພະລາທິການ, ພາກຄວາມຮູ້ພື້ນຖານການທະຫານ. ຄະແນນສະເລ່ຍດີຫຼາຍຈຳນວນ 23 ສະຫາຍ ເທົ່າກັບ 82 ສ່ວນຮ້ອຍ, ດີຈຳນວນຫ້າສະຫາຍ ເທົ່າກັບ 18 ສ່ວນຮ້ອຍ. ນັກຮຽນນາຍສິບທະຫານຮາບລະບົບ 1 ປີ ຊຸດທີ 11 ມີຈຳນວນ 126 ສະຫາຍ. ເນື້ອໃນການຮຽນໄດ້ຮຽນໝວດຄວາມຮູ້ທົ່ວໄປ, ໝວດຄວາມຮູ້ພື້ນຖານວິຊາສະເພາະ ແລະ ໝວດຄວາມຮູ້ວິຊາສະເພາະ, ເຊິ່ງຄະແນນສະເລ່ຍດີຫຼາຍຈຳນວນ 30 ສະຫາຍ ເທົ່າກັບ 24 ສ່ວນຮ້ອຍ, ດີ 91 ສະຫາຍ ເທົ່າກັບ 72 ສ່ວນຮ້ອຍ, ດີພໍໃຊ້ຫ້າສະຫາຍ ເທົ່າກັບ 4 ສ່ວນຮ້ອຍ ແລະ ນັກຮຽນອຸປະໂພກບໍລິໂພກຊັ້ນຕົ້ນລະບົບ 10 ເດືອນ ຈຳນວນ 63 ສະຫາຍ. ເນື້ອໃນໄດ້ຮຽນແມ່ນວິຊາການເມືອງ, ວິຊາການທະຫານ, ວິຊາປຸງແຕ່ງ ແລະ ວິຊາອຸປະໂພກບໍລິໂພກ. ສະເລ່ຍຄະແນນດີຫຼາຍຈຳນວນ 12 ສະຫາຍ ເທົ່າກັບ 19%, ດີຈຳນວນ 37 ສະຫາຍ ເທົ່າກັບ 59%, ດີພໍໃຊ້ຈຳນວນ 14 ສະຫາຍ ເທົ່າກັບ 22%, ໄດ້ຮັບການເລື່ອນຊັ້ນສິບຕີຂຶ້ນສິບເອກ 119 ສະຫາຍ, ຊັ້ນສິບໂທຂຶ້ນສິບເອກ 33 ສະຫາຍ. ເຊິ່ງໃນພິທີຍັງໄດ້ມອບປະກາສະນີຍະບັດໃຫ້ນັກຮຽນທັງສາມລະບົບອີກດ້ວຍ. ເຈົ້າ, ກໍຖືໄດ້ວ່າໃນໄລຍະທີ່ຜ່ານມາ, ບັນດາກອງພົນ ແລະ ວິທະຍາຄານຕ່າງໆ ກໍໄດ້ມີການປິດຊຸດອົບຮົມ ອັນໃຫ້ແຕ່ນັກຮຽນນັກສຶກສາ. ເຈົ້າ. ເຊິ່ງວ່າຕໍ່ຈາກການປິດຊຸດອົບຮົມແລ້ວ, ເຮົາມາຕໍ່ທີ່ໂຮງງານຕັດຫຍິບເລກ 1 ກອງທັບ ສະຫຼຸບຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໃນວັນທີ 13 ມິຖຸນາທີ່ຜ່ານມາ, ຄະນະພັກຮາກຖານໂຮງງານຕັດຫຍິບເລກ 1 ກອງທັບ ໄດ້ສະຫຼຸບກວດກາຕີລາຄາການຄັດເລືອກຈັດແບ່ງປະເພດຄຸນນະພາບຂອງສະມາຊິກພັກ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳສົກປີ 2022 ຫາ 2023 ແລະ ທິດທາງແຜນການປະຈຳສົກປີ 2023 ຫາ 2024. ເຊິ່ງວ່າປັດຈຸບັນພາຍໃນຄະນະພັກຮາກຖານມີຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລ້ວກໍມີສະມາຊິກພັກທັງໝົດ 181 ສະຫາຍ, ເຊິ່ງຜ່ານການກວດກາຄັດເລືອກໄດ້ຕີລາຄາສາມາດແບ່ງປະເພດຄຸນນະພາບຂອງສະມາຊິກພັກ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳສົກປີ 2022 ຫາ 2023 ເຊິ່ງວ່າມີສະມາຊິກພັກແຂງ 169 ສະຫາຍ, ກາງ 12 ສະຫາຍ, ແຕ່ລະໜ່ວຍພັກບັນລຸໄດ້ຄະແນນ 9.7% ຂຶ້ນໄປ ແລະ ນຳສະເໜີຄະນະພັກຂຶ້ນຂັ້ນເທິງຄົ້ນຄວ້າຮັບຮອງ ເພື່ອຢັ້ງຢືນເອົາຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ໂຮງງານຕັດຫຍິບເລກ 1 ກອງທັບ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳສົກປີ 2023 ຫາ 2024 ເປັນສະໄໝທີ 5 ຕິດຕໍ່ກັນ. ກໍຖືໄດ້ວ່າໂຮງງານຕັດຫຍິບເລກ 1 ກອງທັບຂອງພວກເຮົານີ້ສາມາດຍາດໄດ້ເຮັດໃຫ້ໜ່ວຍພັກຂອງຕົວເອງກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ. ເຈົ້າ, ທ່ານຜູ້ຊົມ ແລະ ເຮົາມາຕໍ່ການເຄື່ອນໄຫວວຽກງານຂອງຄະນະບໍລິຫານຊາວໜຸ່ມກອງພັນ 567 ເປີດກອງປະຊຸມໃຫຍ່ຄັ້ງທີ 9. ໃນວັນທີ 9 ມິຖຸນາ 2023 ຄະນະບໍລິຫານງານຊາວໜຸ່ມກອງພັນ 567 ກອງພົນທີ 2 ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 9 ໂດຍການເປັນປະທານຂອງສະຫາຍພັນໂທ ສີນວນ ແສງເພັດໃຕ້ ຫົວໜ້າພະແນກຊາວໜຸ່ມກອງພົນທີ 2 ເຊິ່ງກໍມີຄະນະພັກຄະນະບັນຊາກອງພັນ, ແຂກຖືກເຊີນຈາກໜ່ວຍຊາວໜຸ່ມອ້ອມຂ້າງ, ຕະຫຼອດຮອດສະມາຊິກຊາວໜຸ່ມພາຍໃນເຂົ້າຮ່ວມ. ສະຫາຍພັນໂທ ທອງຄຳ ວົງເພັດ ເລຂາຄະນະບໍລິຫານງານຊາວໜຸ່ມກອງພັນ 567 ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້. ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານຊາວໜຸ່ມໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ, ໂດຍການນຳເອົາເອກະສານສຳຄັນຕ່າງໆທີ່ຂັ້ນເທິງສົ່ງໃຫ້ໄປນຳ ຂໍອະໄພ ນຳໄປເຜີຍແຜ່ໃຫ້ສະມາຊິກຊາວໜຸ່ມໄດ້ຮັບຮູ້ເຂົ້າໃຈ, ເຮັດໃຫ້ສະມາຊິກຊາວໜຸ່ມແຕ່ລະສະຫາຍມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກລັດ, ມີຄວາມອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວຽກງານ, ມີຄຸນສົມບັດສິນທຳປະຕິວັດ, ມີທັດສະນະວິໄສ, ມີຄວາມຫ້າວຫັນ ແລະ ປະຕິບັດຕໍ່ຂໍ້ກຳນົດກົດລະບຽບຂອງກອງທັບຂອງກົມກອງວາງອອກໄດ້ເປັນຢ່າງດີ. ເຊິ່ງປັດຈຸບັນທົ່ວກອງພັນ 567 ມີໜຶ່ງຄະນະບໍລິຫານງານຊາວໜຸ່ມ, ມີສີ່ໜ່ວຍຊາວໜຸ່ມຂຶ້ນກັບ, ມີສະມາຊິກຊາວໜຸ່ມທັງໝົດ 121 ສະຫາຍ, ຍິງຫົກສະຫາຍ. ໃນນັ້ນມີຊາວໜຸ່ມແຂງສີ່ໜ່ວຍ, ມີສະມາຊິກຊາວໜຸ່ມສີ່ບຸກ 61 ສະຫາຍ, ແຂງ 40 ສະຫາຍ, ກາງ 20 ສະຫາຍ. ເຊິ່ງປັດຈຸບັນຄະນະບໍລິຫານງານມີເງິນຄັງລວມທັງໝົດ 95,820,000 ກີບ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່. ກອງປະຊຸມຄັ້ງປະຖົມມະລຶກໄດ້ເປີດເອກະສານຮັບຮອງເອົາສະຫາຍພັນໂທ ທອງຄຳ ວົງເພັດ ເປັນເລຂາຄະນະບໍລິຫານງານຊາວໜຸ່ມ, ສະຫາຍຮ້ອຍເອກ ແບງ ວິໄລທອງ ເປັນຮອງເລຂາຄະນະບໍລິຫານງານຊາວໜຸ່ມ, ສະຫາຍຮ້ອຍເອກ ສົມພາວັນ ທະວີໄຊ, ພັນຕີ ບຸນຈັນ ທະວີໄຊ, ສະຫາຍຮ້ອຍເອກ ໂກລິນ ທຳມະວົງ, ສະຫາຍຮ້ອຍເອກ ພັນຄຳ ໃຈງາມ ແລະ ສະຫາຍພັນຕີ ຈັນສຸກ ໄຊຍະບຸດ ເປັນກຳມະການ. ເຈົ້າ, ທ່ານຜູ້ຊົມ, ຕໍ່ຈາກກອງປະຊຸມຂອງກອງພັນ 567 ແລ້ວ, ເຮົາກໍມາຕໍ່ທີ່ໜ່ວຍພັກ 4 ຫ້ອງພະລາທິການ ວິທະຍາຄານພະລາທິການ ສຳເລັດກອງປະຊຸມໃຫຍ່. ວັນທີ 13 ມິຖຸນາທີ່ຜ່ານມາ, ໜ່ວຍພັກ 4 ຫ້ອງພະລາທິການ ວິທະຍາຄານພະລາທິການກອງທັບ ໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 4 ບົດລາຍງານການເມືອງ ແລະ ທິດທາງແຜນການ, ເຊິ່ງຍົກໃຫ້ເຫັນຜົນງານການເຄື່ອນໄຫວ ມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນຫຼາຍດ້ານ ຕະຫຼອດໄລຍະດຳເນີນການ ຕະຫຼອດໄລຍະດຳເນີນການນຳພາ, ຄະນະໜ່ວຍພັກໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ດ້ວຍການເອົາໃຈໃສ່ໃກ້ຊິດຕິດແທດສະມາຊິກພາຍໃນໜ່ວຍຂອງຕົນ ໃຫ້ຮັບຮູ້ເຊື່ອມຊຶມ ແລະ ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ກໍຖືໄດ້ວ່າເປັນການເປີດກອງປະຊຸມຂອງວິທະຍາຄານພະລາທິການກອງທັບ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຫົວໜ້າການເມືອງກອງພັນໃຫຍ່ 302 ພົບປະໂອ້ລົມພະນັກງານນັກຮົບຢູ່ບັນດາກົມກອງທີ່ຂຶ້ນກັບ. ເຊິ່ງໃນວັນທີ 13 ມິຖຸນາ 2023 ສະຫາຍພັນໂທ ຄຳອ້ວນ ວຽງສະຫວັນ ຮອງເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ 302 ໄດ້ເຄື່ອນໄຫວພົບປະໂອ້ລົມພະນັກງານນັກຮົບຢູ່ທີ່ກອງພັນ 403 ແລະ 416 ໂດຍການຕ້ອນຮັບຂອງຄະນະພັກ ຄະນະບັນຊາພະແນກການ ກົມກອງ ແລະ ພະນັກງານນັກຮົບທົ່ວກອງພັນເຂົ້າຮ່ວມ. ໂອກາດດັ່ງກ່າວນີ້ ສະຫາຍພັນໂທ ຄຳອ້ວນ ວຽງສະຫວັນ ໄດ້ຍົກໃຫ້ເຫັນສະພາບການຂອງໂລກ ແລະ ພາກພື້ນທີ່ຜັນແປໄປຢ່າງສະຫຼັບຊັບຊ້ອນ, ມີທັງກາລະໂອກາດ ແລະ ສິ່ງທ້າທາຍຫຼາຍປະການ, ພ້ອມທັງເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ, ພະນັກງານນັກຮົບແຕ່ລະສະຫາຍ ຍົກສູງພາລະບົດບາດການຊີ້ນຳນຳພາທຸກຂົງເຂດວຽກງານ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ກໍຖືໄດ້ວ່າເປັນການໃກ້ຊິດຕິດແທດຂອງຫົວໜ້າການເມືອງກອງພັນໃຫຍ່ 302 ທີ່ໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບພາຍໃນກົມກອງ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ. ເຈົ້າ, ຕໍ່ຈາກນັ້ນເຮົາມາຕໍ່ທີ່ກອງພັນໃຫຍ່ 703 ປະກາດການແຕ່ງຕັ້ງພະນັກງານຂັ້ນຂະແໜງການ ແລະ ກອງຮ້ອຍ. ວັນທີ 12 ມິຖຸນາທີ່ຜ່ານມາ, ກອງພັນໃຫຍ່ 703 ໄດ້ປະກາດການແຕ່ງຕັ້ງພະນັກງານຮັບໜ້າທີ່ໃໝ່ຂັ້ນຂະແໜງການ ແລະ ກອງຮ້ອຍ. ໂດຍອີງຕາມຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານຂັ້ນຫົວໜ້າຂະແໜງການ, ຫົວໜ້າກອງຮ້ອຍ, ຮອງຫົວໜ້າກອງຮ້ອຍ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ຄະນະພັກກອງບັນຊາການທະຫານອາກາດຕົກລົງແຕ່ງຕັ້ງສະຫາຍພັນໂທ ພົງລຳໄພ ພັນທະວົງ ເປັນຫົວໜ້າຂະແໜງຈັດຕັ້ງພັກ ພະແນກການເມືອງ ແລະ ສະຫາຍພັນໂທ ຄຳແດງ ທິບພະວົງ ເປັນຫົວໜ້າຂະແໜງສູ້ຮົບ ພະແນກເສນາທິການ ແລະ ສະຫາຍພັນໂທ ຄຳສີ ເປົ້ານະຄອນ ເປັນຫົວໜ້າຂະແໜງຂົນສົ່ງທາງອາກາດ ພະແນກພະລາທິການ, ສະຫາຍພັນໂທ ຄຳຫຼ້າ ແກ້ວສຸວັນ ເປັນຫົວໜ້າຂະແໜງອາວຸດເຮືອບິນຂຶ້ນຊື່ ພະແນກເຕັກນິກ, ສະຫາຍພັນໂທ ຈັນສະໝອນ ວົງພະສິດ ເປັນຫົວໜ້າຂະແໜງຄຸ້ມຄອງລົດ ພະແນກເສນາທິການ, ສະຫາຍພັນໂທ ສິງພອນ ຄ່ອມທອງຄຳ ເປັນຫົວໜ້າຂະແໜງຫົວຈັກລຳຕົວເຮືອບິນ ພະແນກເຕັກນິກ, ສະຫາຍພັນໂທ ບຸນລອງ ແກ້ວປະເສີດ ເປັນຫົວໜ້າຂະແໜງວິທະຍຸລາດາເຮືອບິນປີກ ພະແນກເຕັກນິກ, ສະຫາຍພັນໂທ ບຸນມີ ທະນົງສັກ ເປັນຫົວໜ້າການທະຫານກອງຮ້ອຍ 428, ສະຫາຍພັນໂທ ສຸດໃຈ ສີສະຫວັດ ເປັນຮອງ ຂໍອະໄພ ເປັນຮອງຫົວໜ້າການທະຫານກອງຮ້ອຍ 305 ແລະ ສະຫາຍພັນຕີ ຄຳພາຍ ບຸນສຸວັນ ເປັນຮອງຫົວໜ້າການທະຫານກອງຮ້ອຍ 428 ແລະ ນອກຈາກນີ້ກໍມີສະຫາຍພັນຕີ ນາລັກ ແກ້ວວຽງໄຊ ເປັນຮອງຫົວໜ້າການເມືອງກອງຮ້ອຍ 428 ກໍຖືໄດ້ວ່າເປັນການປະກາດການແຕ່ງຕັ້ງຂອງພະນັກງານຂັ້ນຂະແໜງການ ແລະ ກອງຮ້ອຍ ຢູ່ທີ່ກອງພັນໃຫຍ່ 703. ເຈົ້າ, ເຊິ່ງການປະກາດການແຕ່ງຕັ້ງໃນຄັ້ງນີ້ກໍເພື່ອເປັນການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດ ໃຫ້ມີຄວາມເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ຕໍ່ໄປເຮົາມາຕໍ່ກັນທີ່ໂຮງໝໍສູນກາງ 103 ກອງທັບ ຕ້ອນຮັບຄະນະຊ່ຽວຊານໂຮງໝໍຊີຈິງ ກອງທັບປົດປ່ອຍປະຊາຊົນຈີນຄັ້ງທີ 9. ວັນທີ 12 ມິຖຸນາ 2023 ໂຮງໝໍສູນກາງ 103 ກອງທັບ ໄດ້ຕ້ອນຮັບຄະນະຊ່ຽວຊານໂຮງໝໍຊີຈິງ ກອງທັບປົດປ່ອຍປະຊາຊົນຈີນຊຸດທີ 9 ໂດຍການເປັນປະທານຂອງສະຫາຍພັນໂທ ພອນປະເສີດ ສຸວັນນະລາດ ຫົວໜ້າຫ້ອງອົບຮົມຄົ້ນຄວ້າວິທະຍາສາດໂຮງໝໍສູນກາງ 103 ກອງທັບ. ມີຄະນະຫ້ອງ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ພອນປະເສີດ ສຸວັນນະລາດ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ຄະນະຊ່ຽວຊານທີ່ຈະມາປະຕິບັດໜ້າທີ່ເປັນເວລາ 6 ເດືອນ ຢູ່ໂຮງໝໍສູນກາງ 103 ກອງທັບ, ພ້ອມທັງລາຍງານກ່ຽວກັບທີ່ຕັ້ງ, ພາລະບົດບາດ, ການເຕີບໃຫຍ່ຂະຫຍາຍຕົວຂອງໂຮງໝໍສູນກາງ 103 ກອງທັບປະຊາຊົນລາວ. ສະຫາຍ ໄຊເຢ ຫົວໜ້າຄະນະຊ່ຽວຊານກອງທັບປົດປ່ອຍປະຊາຊົນຈີນຊຸດທີ 9 ໄດ້ກ່າວໃຫ້ຮູ້ວ່າ ເພື່ອປະຕິບັດຕາມທິດຊີ້ນຳຂອງຄະນະພັກຄະນະບັນຊາໂຮງໝໍຊີຈິງ ກອງທັບປົດປ່ອຍປະຊາຊົນຈີນ ວ່າດ້ວຍການຮ່ວມມືທາງດ້ານສາທາລະນະສຸກ ກໍຄືວຽກງານເຕັກນິກການແພດ. ຄະນະຊ່ຽວຊານຊຸດທີ 9 ປະກອບມີຊ່ຽວຊານພາຍໃນ, ຫົວໃຈ, ເສັ້ນເລືອດ, ລະບົບປະສາດ, ລະບົບລະລາຍ, ຜ່າຕັດກະດູກ, ພະແນກເລືອດ, ຜ່າຕັດລະບົບປະສາດ, ພະຍາບານປິ່ນປົວການນຳ, ພະຍາບານພະແນກ ICU ແລະ ພະແນກເດັກ. ເຈົ້າ, ກໍຖືໄດ້ວ່າເປັນການຮ່ວມມືຂອງຄະນະຊ່ຽວຊານຂອງທາງຈີນ ແລະ ກໍລາວເຮົາທີ່ໄດ້ມາຢູ່ທີ່ໂຮງໝໍສູນກາງ 103 ກອງທັບ. ເຊິ່ງວ່າໃນໄລຍະຕໍ່ໄປຈະໃຫ້ ເຈົ້າ ທ່ານຜູ້ຊົມໄດ້ໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ ແລະ ຈຶ່ງກັບເຂົ້າມາສູ່ໄລຍະຕໍ່ໄປຂອງຮູ້ເຫັນປະເດັນຂ່າວ. ເມື່ອພວກເຮົາຢູ່ພາຍໃຕ້ຊາຍຄາຂອງສະຖານີໂທລະພາບກອງທັບ, ບໍ່ວ່າຈະໃກ້ ຫຼື ໄກ, ສະດວກ ຫຼື ຫຍຸ້ງຍາກ, ພວກເຮົາກໍພ້ອມທີ່ຈະເດີນທາງໄປເອົາຂໍ້ມູນຂ່າວສານ ເພື່ອໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມທັນເວລາ, ທັນເຫດການ. ເຮົາ ສິບໂທ ວັນນະນີ ໄຊຍະລາດ ມີຄວາມພາກພູມໃຈທີ່ໄດ້ຮັບໃຊ້ປະເທດຊາດ ແລະ ຮັບໃຊ້ປະຊາຊົນ. ພວກເຮົາຄຳນຶງເຖິງຈັນຍາບັນ ແລະ ໜ້າທີ່ຮັບຜິດຊອບສະເໝີ. ຫົວໃຈຫຼັກຂອງການເຮັດວຽກແມ່ນວ່ອງໄວ, ຊັດເຈນ, ຄົບຖ້ວນ ແລະ ຖືກຕ້ອງ. ໂທລະພາບກອງທັບກຳເນີດເຕີບໃຫຍ່, ຂະຫຍາຍໂຕ, ຄຽງຄູ່ກັບການພັດທະນາຂອງກອງທັບໃນໄລຍະໃໝ່. ພວກເຮົາມີຄວາມພ້ອມທາງດ້ານບຸກຄະລາກອນ, ອຸປະກອນ ແລະ ຈິດໃຈອັນເປັນໜຶ່ງດຽວໃນການນຳສະເໜີຂ່າວສານ. ການເຄື່ອນໄຫວຂອງກອງທັບປະຊາຊົນລາວກໍຄືປະເທດຊາດ. ພວກເຮົາມີການວາງແຜນພັດທະນາປັບປຸງການເຮັດວຽກໃນທຸກໆອາທິດ. ເພື່ອໃຫ້ແນ່ໃຈວ່າທ່ານຜູ້ຊົມຈະໄດ້ຮັບສາລະຄວາມຮູ້ທີ່ຄົບຖ້ວນ ແລະ ຊັດເຈນ. ໂທລະພາບກອງທັບປະຊາຊົນລາວ ມຸ່ງໝັ້ນກ້າວໄກ, ໃສ່ໃຈພັດທະນາວິຊາການ, ຈັນຍາບັນສື່ມວນຊົນ, ຝຶກຝົນທ່ຽງທຳ, ນຳສະເໜີຂໍ້ມູນຂ່າວສານ, ສາລະບັນເທີງ, ວ່ອງໄວ, ທັນສະໄໝ, ບໍລິການຮັບໃຊ້ປະຊາຊົນ. ທ່ານຜູ້ຊົມ, ກັບເຂົ້າສູ່ໄລຍະນີ້ ເຮົາກໍຢູ່ກັນທີ່ຂ່າວເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບວັນທີ 16 ມິຖຸນາ 2023 ກັນຢູ່. ເຈົ້າ, ເຊິ່ງວ່າໄລຍະນີ້ກໍຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມຂ່າວເພີ່ມຕື່ມ, ເຊິ່ງວ່າກອງພົນທີ 5 ປະກາດການປະດັບທຽບຊັ້ນນາຍທະຫານ. ວັນທີ 13 ທີ່ຜ່ານມາ, ກອງພົນທີ 5 ໄດ້ປະກາດການປະດັບທຽບຊັ້ນນາຍທະຫານ ໂດຍການເປັນປະທານຂອງສະຫາຍພັນເອກ ຄຳກົດ ອິນສີນາ ຫົວໜ້າຫ້ອງການເມືອງກອງພົນທີ 5. ອີງຕາມຂໍ້ຕົກລົງວ່າດ້ວຍການປະດັບທຽບຊັ້ນນາຍທະຫານໃຫ້ນັກຮຽນທີ່ຮຽນຈົບວິຊາສະເພາະຈາກສາຍລັດຢູ່ກອງພົນທີ 5 ກົມໃຫຍ່ການເມືອງກອງທັບ ຕົກລົງປະດັບທຽບຊັ້ນໃຫ້ນັກຮຽນທີ່ຮຽນຈົບວິຊາສະເພາະສາຍສາມັນຈຳນວນ 44 ສະຫາຍ ແລະ ໃນນີ້ປະດັບທຽບຊັ້ນຮ້ອຍໂທ 32 ສະຫາຍ, ຍິງສອງສະຫາຍ ແລະ ຊັ້ນຮ້ອຍຕີ 12 ສະຫາຍ, ຍິງອີກສອງສະຫາຍ, ກໍຖືໄດ້ວ່າເປັນການປະດັບທຽບຊັ້ນໃຫ້ນາຍທະຫານທີ່ຢູ່ທີ່ກອງພົນທີ 5. ເຈົ້າ, ກໍຖືໄດ້ວ່າເປັນການຍ້ອງຍໍຊົມເຊີຍຕໍ່ຜົນງານທີ່ພະນັກງານໄດ້ຮັບການປະດັບຊັ້ນໃໝ່ໃນຄັ້ງນີ້. ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ທະຫານແຂວງສະຫວັນນະເຂດ ຈັດຕັ້ງຮຽນເອກະສານສະໜັບສະໜູນ, ເຊິ່ງໃນວັນທີ 13 ມິຖຸນາ 2023 ກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດຕັ້ງຮຽນສະໜັບສະໜູນໃຫ້ມະຫາຊົນກ້າວໜ້າຈາກອົງການຫ້າຫ້ອງ ຈຳນວນ 25 ສະຫາຍ ເພື່ອເຮັດໃຫ້ມະຫາຊົນກ້າວໜ້າທີ່ຈະກ້າວເຂົ້າເປັນສະມາຊິກພັກໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ທ່ານຜູ້ຊົມ ແລະ ຕໍ່ຈາກນີ້ເຮົາມາເບິ່ງກັນທີ່ການພັດທະນາສັງຄົມ, ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ການເປັນຄູ່ຮ່ວມເພື່ອສົ່ງເສີມການເຊື່ອມຈອດພາກພື້ນ. ວັນທີ 13 ມິຖຸນາທີ່ຜ່ານມາ, ສະຖາບັນການຕ່າງປະເທດໄດ້ເປັນເຈົ້າພາບຈັດກອງປະຊຸມໜ່ວຍງານວິຊາການພາຍໃຕ້ເຄືອຂ່າຍຄັງປັນຍາອາຊີຕາເວັນອອກ ໃນຫົວຂໍ້ ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ຂໍອະໄພ, ການເປັນຄູ່ຮ່ວມເພື່ອສົ່ງເສີມການເຊື່ອມຈອດພາກພື້ນ. ເຊິ່ງມີຕາງໜ້າຈາກສະຖາບັນການຕ່າງປະເທດ, ກະຊວງໂຍທາທິການ ແລະ ຂົນສົ່ງ, ນັກຄົ້ນຄວ້າຈາກບັນດາເຄືອຂ່າຍຄັງປັນຍາອາຊີຕາເວັນອອກ, ອາຊຽນບວກ 3 ເຂົ້າຮ່ວມ. ກອງປະຊຸມດັ່ງກ່າວດຳເນີນເປັນເວລາເຄິ່ງວັນໃນຮູບແບບກອງປະຊຸມທາງໄກ. ຈຸດປະສົງຂອງກອງປະຊຸມຄັ້ງນີ້ກໍເພື່ອຮັບຟັງຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນຂອງແຕ່ລະປະເທດໃນຂອບຂອງອາຊີບວກ 3 ກ່ຽວກັບການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ. ກໍຖືໄດ້ວ່າເປັນການປະຊຸມທາງໄກໃນຫົວຂໍ້ໜຶ່ງແລວໜຶ່ງເສັ້ນທາງ ເພື່ອເປັນຄູ່ຮ່ວມ ເພື່ອສົ່ງເສີມການເຊື່ອມຈອດພາກພື້ນ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ເພື່ອສຸຂະພາບ ພ້ອມກັນເອົາໃຈໃສ່ປ້ອງກັນຄວບຄຸມພະຍາດໄຂ້ຍຸງລາຍ. ປັດຈຸບັນເປັນລະດູຝົນ ເຊິ່ງໄດ້ເອື້ອອຳນວຍໃຫ້ແກ່ການແຜ່ລະບາດຂອງພະຍາດໄຂ້ຍຸງລາຍ. ໃນແຕ່ລະປີຢູ່ປະເທດລາວມີຜູ້ຕິດເຊື້ອພະຍາດດັ່ງກ່າວຫຼາຍສົມຄວນ. ດັ່ງນັ້ນ ການປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍ ຈຶ່ງເປັນບັນຫາທີ່ສຳຄັນຫຼາຍ ເພື່ອບໍ່ໃຫ້ເປັນພະຍາດໄຂ້ຍຸງລາຍທຸກຄົນໃນສັງຄົມ ຈົ່ງພ້ອມກັນເປັນເຈົ້າການປ້ອງກັນຄວບຄຸມພະຍາດດັ່ງກ່າວ ດ້ວຍວິທີການຕ່າງໆ. ເຊິ່ງພວກເຮົາກໍຕ້ອງເປັນເຈົ້າການໃນການປະຕິບັດບັນດາມາດຕະການປ້ອງກັນພະຍາດໄຂ້ຍຸງລາຍທີ່ກະຊວງສາທາລະນະສຸກວາງອອກຢ່າງເຂັ້ມງວດ, ໂດຍສະເພາະປະຕິບັດຫຼັກການ 5 ປ ໃຫ້ເປັນປະຈຳ ແລະ ເປັນປົກກະຕິ ເພື່ອບໍ່ໃຫ້ເກີດຂຶ້ນກັບຕົວທ່ານ ແລະ ຄອບຄົວຂອງທ່ານ. ເຈົ້າ ຈາກວຽກງານສຸຂະພາບ ທ່ານຜູ້ຊົມທີ່ເຄົາລົບ, ເຮົາມາຕໍ່ກັນທີ່ຂ່າວຕ່າງປະເທດ, ເຊິ່ງວ່າຫວຽດນາມ ແລະ UAE ມີຄວາມສາມາດບົ່ມຊ້ອນຫຼາຍດ້ານໃນການຮ່ວມມື. ອີງຕາມຂ່າວສານຊິນຫົວລາຍງານວັນທີ 14 ມິຖຸນາທີ່ຜ່ານມາ, ສຳນັກງານກະຊວງປ້ອງກັນປະເທດ, ທ່ານ ບຸຍ ເຕັງເຊິນ ລັດຖະມົນຕີການຕ່າງປະເທດຫວຽດນາມ ໄດ້ພົບປະກັບທ່ານ ຊິກ ອັບດຸນລາ ບິນ ຊາເຢດ ອານນາຢານ ລັດຖະມົນຕີການຕ່າງປະເທດສະຫະລັດອາຣັບເອມິເຣດ ທີ່ພວມຢ້ຽມຢາມຢູ່ຫວຽດນາມຢ່າງເປັນທາງການໃນລະຫວ່າງວັນທີ 13 ຫາ 14 ມິຖຸນານີ້. ເຊິ່ງການສົນທະນາຂອງທັງສອງລັດຖະມົນຕີໄດ້ຕີລາຄາວ່າ ຫວຽດນາມ ແລະ ອາຣັບເອມິເຣດ ມີຄວາມສາມາດບົ່ມຊ້ອນຫຼາຍຢ່າງ ເພື່ອຍົກສູງປະສິດທິຜົນໃນການຮ່ວມມືຫຼາຍດ້ານ ແລະ ໃນໄລຍະນີ້ທີ່ຈະມາເຖິງນີ້ກໍເຫັນດີເປັນເອກະພາບບັນດາມາດຕະການແຜນການຕ້ອງໄດ້ສົມທົບກັບ ເພື່ອຜັນຂະຫຍາຍຍົກສູງປະສິດທິຜົນໃນການຮ່ວມມືທັງສອງຝ່າຍກ່ຽວກັບດ້ານການເມືອງ. ສອງຝ່າຍໄດ້ເຫັນດີເປັນເອກະພາບເພີ່ມທະວີການແລກປ່ຽນຄະນະຜູ້ແທນທຸກຂັ້ນຢ່າງຕັ້ງໜ້າ ແລະ ກໍສົມທົບກັນສະໜັບສະໜູນເຊິ່ງກັນແລະກັນຢູ່ບັນດາເວທີປາໄສຫຼາຍຝ່າຍ. ເຈົ້າ ແລະ ເຮົາກໍຍັງຢູ່ກັນທີ່ຂ່າວຕ່າງປະເທດກັນຢູ່. ໃນນັ້ນ ຣັດເຊຍໃຫ້ສັດຕະຍາບັນຂໍ້ຕົກລົງວ່າດ້ວຍການສະໜອງນ້ຳມັນ ແລະ ອາຍແກັສໃຫ້ແກ່ຈີນ. ຕາມຂ່າວສານຊິນຫົວລາຍງານວັນທີ 14 ມິຖຸນານີ້ວ່າ ທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ໄດ້ໃຫ້ສັດຕະຍາບັນຂໍ້ຕົກລົງລະຫວ່າງລັດຖະບານຣັດເຊຍກັບລັດຖະບານຈີນ ກ່ຽວກັບການຮ່ວມມືສະໜອງນ້ຳມັນ ແລະ ອາຍແກັສ ຈາກຣັດເຊຍໄປຍັງຈີນ ຜ່ານລະບົບທໍ່ສົ່ງນ້ຳມັນຕາເວັນອອກໄກ. ຂໍ້ຕົກລົງສະບັບດັ່ງກ່າວໄດ້ລົງນາມຢູ່ມົສກູ ແລະ ປັກກິ່ງໃນວັນທີ 31 ມັງກອນ 2023 ໂດຍຊີ້ແຈ້ງບັນດາເງື່ອນໄຂຮ່ວມມືສະໜອງອາຍແກັສຈາກຣັດເຊຍໄປຍັງຈີນ ຕາມທໍ່ສົ່ງຕາເວັນອອກໄກ. ໃນນັ້ນມີທັງຕອນຂ້າມຊາຍແດນຂອງລະບົບທໍ່ສົ່ງນ້ຳມັນ ແລະ ອາຍແກັສຜ່ານແມ່ນ້ຳອັດຊູລີ ຢູ່ໃກ້ກັບນະຄອນດານເນລີເຊັນຢູ່ຣັດເຊຍ ແລະ ນະຄອນລູລິນຂອງຈີນ. ທ່ານຜູ້ຊົມ, ຕໍ່ຈາກຂ່າວຕ່າງປະເທດ ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມວົງຈອນກິລາ. ເທຄວັນໂດຕາເວັນເອ ໄດ້ 18 ຫຼຽນຄຳ ຄອງຂັນເຈົ້າຄອງນະຄອນຫຼວງວຽງຈັນຄັ້ງທີ 5. ການແຂ່ງຂັນເທຄວັນໂດຊິງຂັນເຈົ້າຄອງນະຄອນຫຼວງວຽງຈັນຄັ້ງທີ 5 ທີ່ເດີ່ນກິລາໃນຮົ່ມບູຢອງດົງໂດກ ໃນທ້າຍອາທິດທີ່ຜ່ານມາ. ຄັ້ງນີ້ມີນັກກິລາເຂົ້າຮ່ວມທັງໝົດ 205 ຄົນ, ຍິງ 74 ຄົນ ຈາກ 15 ສະໂມສອນທົ່ວປະເທດ, ແຂ່ງຂັນທັງໝົດ 88 ລາຍການ. ທັງນີ້ກໍເພື່ອເປັນການສືບຕໍ່ສ້າງໂອກາດໃຫ້ນັກກິລາໄດ້ມີເວທີທົດສອບຄວາມສາມາດເຄື່ອນໄຫວ, ຝຶກແອບແຂ່ງຂັນຢ່າງຕໍ່ເນື່ອງ ເພື່ອຍົກລະດັບ ແລະ ພັດທະນາຂີດຄວາມສາມາດ, ສ້າງນັກກິລາໃຫ້ແຂງແກ່ນຂຶ້ນ. ສຳລັບຜົນການແຂ່ງຂັນ, ສະໂມສອນທີ່ໄດ້ຫຼຽນຄຳ, ຜົນງານທີ່ດີທີ່ສຸດໃນຄັ້ງນີ້ແມ່ນສະໂມສອນຕາເວັນເອ ໄດ້ເຖິງ 18 ຫຼຽນຄຳ, 20 ຫຼຽນເງິນ ແລະ 16 ຫຼຽນທອງ, ຄອງຂັນຊະນະເລີດເຈົ້າຄອງນະຄອນຫຼວງວຽງຈັນຄັ້ງທີ 5. ສ່ວນອັນດັບທີ 2 ແມ່ນສະໂມສອນລ້ານຊ້າງແຊ້ມເກົ່າ ໄດ້ 17 ຫຼຽນຄຳ, 3 ຫຼຽນເງິນ, 6 ຫຼຽນທອງ ແລະ ທີ 3 ກໍຄື PMSA ໄດ້ເຖິງ 14 ຫຼຽນຄຳ, 9 ຫຼຽນເງິນ ແລະ 6 ຫຼຽນທອງ. ກໍຖືໄດ້ວ່າເປັນການແຂ່ງຂັນ ແລະ ກໍການຈັດກິດຈະກຳດີໆ ໃຫ້ແກ່ນັກກິລາໄດ້ຝຶກແອບຕົນເອງໃຫ້ແຂງແກ່ນຂຶ້ນ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ສາທາລະນະລັດປະຊາຊົນຈີນ ຊະນະ 5 ນັດລວດບານສົ່ງໃນຮົ່ມຍິງ ເນຊັນລີກ 2023. ການແຂ່ງຂັນບານສົ່ງໃນຮົ່ມຍິງລະດັບໂລກ ລາຍການ Volleyball Women's Nations League ປະຈຳປີ 2023 ປັດຈຸບັນແຂ່ງຂັນອາທິດທີ 2 ທີ່ສະໜາມຮົງກົງ ໂຄລີຊຽມ ເຂດປົກຄອງພິເສດຮົງກົງ ສາທາລະນະລັດປະຊາຊົນຈີນ, ສາທາລະນະລັດປະຊາຊົນຈີນອັນດັບ 5 ຂອງໂລກ ຟອມດີຕໍ່ເນື່ອງ ໄດ້ໄຊຊະນະຫ້ານັດລວດ, ລ່າສຸດເອົາຊະນະການາດາ ອັນດັບ 14 ຂອງໂລກ 3-0 ເຊັດ, 25-14, 25-18 ແລະ 29-27. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະນັ້ນກໍແມ່ນຂ່າວສານເທິງໜ້າໜັງສືພິມກອງທັບປະຊາຊົນລາວ ປະຈຳວັນທີ 16 ມິຖຸນາ 2023 ທີ່ເຮົາທັງສອງນຳມາໃຫ້ບັນດາທ່ານໄດ້ຮັບຊົມ ເພື່ອໃຫ້ບັນດາທ່ານນັ້ນໄດ້ຮູ້ເຫັນປະເດັນຂ່າວ. ແລະມາຮອດນີ້ເວລາຂອງຮູ້ເຫັນປະເດັນຂ່າວໄດ້ໝົດລົງພຽງເທົ່ານີ້. ເຮົາທັງສອງພ້ອມທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.